ດີອີກເນາະ. ມື້ນີ້ຈະເປັນບົດຮຽນຂໍ້ທີ 3 ຫາຂໍ້ທີ 6 ຂອງບົດທີ 2 ເຊິ່ງເຮົາຈະມາຮຽນຮູ້ກ່ຽວກັບເລື່ອງການໃຊ້ສູດ concatenate mid left ແລະກະ right ເນາະ. ມື້ນີ້ຂ້າພະເຈົ້າຈະເລີ່ມອະທິບາຍໂຕສູດ concatenate ກ່ອນເນາະ. ເຊິ່ງສູດ concatenate ຈະເປັນການລວມໂຕຂອງເລກທັງໝົດໃຫ້ມາຢູ່ໃນຫ້ອງດຽວກັນເນາະ. ນີ້ຂ້າພະເຈົ້າຈະລຶບອອກ ແລ້ວມາເລີ່ມເຮັດໃໝ່ເນາະ. ຕົວຢ່າງ ຂ້າພະເຈົ້າໃສ່ວ່າ concatenate ເນາະ ເປີດວົງເລັບ. ຫຼັງຈາກທີ່ເຮົາຕີສູດນີ້ເຂົ້າໄປເນາະ ມັນຈະມີວ່າແທັກ 1 ແທັກ 2 ແທັກ 3 ໄປຈ້ຳໆໄປຊີ້. ແທັກ 1 ກໍຄືຕົວນີ້ ອັນນີ້ເຂົາເອີ້ນວ່າແທັກ 1 ບໍ່ວ່າຈະເປັນຕົວເລກ ຫຼືວ່າຕົວໜັງສືເນາະ ເຮົາໃສ່ແທັກ 1 ຈຸດ ມັນຈະອອກມາແທັກ 2 ກໍຄືຕົວນີ້ ຈຸດນີ້ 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 ຈຸດນີ້. ເຮົາມີຢູ່ປະມານຫົກໂຕ ຫົກຕົວເລກເນາະ ຫຼືຫົກຫ້ອງ ແລ້ວກໍປິດວົງເລັບ. ການໃຊ້ສູດຕົວນີ້ ຕົວເລກພວກນີ້ຈະມາລວມໂຕກັນຢູ່ໃນຫ້ອງດຽວເນາະ. ຫຼັງຈາກນີ້ຂ້າພະເຈົ້າກໍມີແຕ່ດຶງສູດລົງໄປ ແລະ ທຸກຢ່າງຈະມາລວມໂຕໃນຫ້ອງດຽວເນາະ ເລກທຸກຢ່າງລວມໂຕກັນ. ອັນນີ້ເປັນສູດລວມໂຕຂອງຂໍ້ມູນໃສ່ນຳກັນເນາະ. ສູດຕົວທີສອງ